ວັນທີ 28 ມິຖຸນາ 2019 ນີ້, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ມອບໃບຢັ້ງຢືນສຳເລັດການອົບຮົມຫັດແອບໃຫ້ນັກຮຽນທະຫານຮາບຂັ້ນໃໝ່ຂັ້ນພື້ນຖານຊຸດທີ 2 ລະບົບ 3 ເດືອນ ພາຍໃຕ້ການເປັນປະທານຂອງທ່ານພັນເອກ ເພັດສະໝອນ ວີລະວອນ ຮອງຫົວໜ້າການທະຫານໂຮງຮຽນ, ທ່ານພັນເອກ ພູແກ້ວ ດວງເພັງແສງ ອຳນວຍການໂຮງໝໍບໍລິເວນ 106 ກອງທັບ, ມີຄະນະຫ້ອງການ, ຄະນະພະແນກການ, ຄະນະກອງພັນນັກຮຽນ, ພະນັກງານ, ຄູອາຈານ, ນັກຮຽນຊຸດດັ່ງກ່າວເຂົ້າຮ່ວມ. ໃນພິທີ ພັນໂທ ສີອຳພອນ ແກ້ວລະຄອນ ຮອງຫົວໜ້າຫ້ອງອົບຮົມ ຂຶ້ນຜ່ານບົດສະຫຼຸບວຽກງານອົບຮົມຫັດແອບໃຫ້ນັກຮຽນການທະຫານໃໝ່ຂັ້ນພື້ນຖານລະບົບ 3 ເດືອນ ຊຸດທີ 2 ປີ 2019 ອີງຕາມໂຄງການຫຼັກສູດອົບຮົມຫັດແອບທະຫານໃໝ່ຂອງກົມໃຫຍ່ເສນາທິການກອງທັບ ສະບັບເລກທີ 130/ກສນ ລົງວັນທີ 4 ກຸມພາ 2019 ແລະ ການມອບໝາຍໜ້າທີ່ຂອງກົມກຳລັງພົນ ຈັດຕັ້ງອົບຮົມຫັດແອບການທະຫານໃໝ່ຕາມເງື່ອນໄຂຕົວຈິງຂອງຕົນ ແລະ ອີງໃສ່ແຜນການອົບຮົມຫັດແອບທະຫານໃໝ່ລະບົບ 3 ເດືອນ ຊຸດທີ 2 ຂອງໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ, ນັກຮຽນທີ່ມາຈາກກອງອ້ອມຂ້າງຈຳນວນ 21 ຄົນ, ໃນນີ້ຍິງ 15 ຄົນ, ໃຊ້ເວລາອົບຮົມຫັດແອບ 336 ຊົ່ວໂມງ, ໃນນີ້ອົບຮົມພາກທິດສະດີ 30 ສ່ວນຮ້ອຍ, ພາກປະຕິບັດຕົວຈິງ 70 ສ່ວນຮ້ອຍ, ວິຊາຮຽນ ລະບຽບງົດງາມ, ກິລາການທະຫານ, ການເມືອງ, ພະລາທິການ, ສິລະປະຍຸດ, ຍຸດທະວິທີ. ຜ່ານການອົບຮົມຫັດແອບພາກປະຕິບັດຕະຫຼອດໄລຍະ 3 ເດືອນ, ສາມາດຕີລາຄາ ແລະ ປະເມີນຜົນໄດ້ຫົກວິຊາຂອງນັກຮຽນປະເພດກາງ 20 ຄົນ, ເທົ່າກັບ 95.24 ສ່ວນຮ້ອຍ ແລະ ໄດ້ຄາດໝາຍ 4.76 ສ່ວນຮ້ອຍ. ນອກນີ້, ຄະນະພັກຄະນະບັນຊາຍັງໄດ້ນຳພານັກຮຽນທະຫານໃໝ່ສ້າງຂະບວນການຕ່າງໆຂອງກົມກອງ ກໍຄືໂຮງຮຽນຈັດຂຶ້ນ ແລະ ວຽກງານເພີ່ມພູນຜະລິດຜົນຢ່າງເປັນຂະບວນການຟົດຟື້ນ ແລະ ເບີກບານມ່ວນຊື່ນ. ໃນໂອກາດປິດຊຸດຝຶກອົບຮົມທະຫານໃໝ່ ເປັນກຽດມອບໃບຢັ້ງຢືນໃຫ້ນັກຮຽນທະຫານໃໝ່, ທ່ານພັນເອກ ເພັດສະໝອນ ວີລະວອນ ຮອງຫົວໜ້າການທະຫານໂຮງຮຽນ ມອບໃຫ້ຢ່າງສົມກຽດ. ພ້ອມທັງໄດ້ໂອ້ລົມຫຼາຍບັນຫາ, ໂດຍສະເພາະທ່ານໄດ້ເນັ້ນໜັກໃຫ້ນັກຮຽນທີ່ຮຽນຈົບກັບຄືນກົມກອງ ຈົ່ງນຳໃຊ້ບົດຮຽນທີ່ໄດ້ຮ່ຳຮຽນມານຳໃຊ້ໃຫ້ຖືກຕ້ອງ ແລະ ຕ້ອງຮັບປະກັນດ້ານຄຸນນະພາບຂອງການຮ່ຳຮຽນໃຫ້ສູງ ແລະ ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ໄດ້ອົບຮົມຫັດແອບ, ສ້າງໃຫ້ຕົນກາຍເປັນພະນັກງານຮຸ່ນສືບທອດປ່ຽນແທນທີ່ດີຂອງກອງທັບ.